ສາມ. ສະບາຍດີ ແມ່ນອ້າຍໄຊບໍ່ເດ? ໂດຍ. ໂດຍ ນ້ອງຊື່ພິມມະສອນເດີ ຊິມາແທກຄວາມດັນກັບແທກອຸນຫະພູມໃຫ້ອ້າຍ. ໂດຍ. ອຸປະກອນແມ່ນມີແປ້ງເສີບ, ບວດໃສ່ແປ້ງເສີບ, ກັບສຳລີແຫ້ງ ແລະ ປຽກ, ຊາມໝາກຖົ່ວສອງໃບ, ພະທາດໜຶ່ງໃບ, ຖັງຂີ້ເຫຍື້ອ, ບາຫຼອດ, ກ້ອງຟາງ, ເຄື່ອງແທກຄວາມດັນ. ໂດຍ ດ້ານມີຫ້າຂັ້ນຕອນ. ຳມະຈອນຄົນເຈັບແມ່ນ 72 ຄັ້ງຕໍ່ນາທີ, ການຫາຍໃຈແມ່ນ 21 ຄັ້ງຕໍ່ນາທີ, ຄວາມດັນແມ່ນ 125/82 ໂດຍ ແມ່ນຢູ່ໃນເກນປົກກະຕິດີ. ຂໍອະນຸຍາດເດີ. ອຸນຫະພູມແມ່ນ 36.9 ປົກກະຕິດີ.